ສະບາຍດີພີ່ນ້ອງ ສະບາຍດີ FC ທີ່ຮັກແພງກັນເບິດສູ່ຄູ່ສູ່ຄົນ ສະບາຍດີສູ່ໝ່ອງສູ່ບ່ອນພີ່ນ້ອງເນາະ ສະບາຍດີຍາມທ່ຽງໆ ພີ່ນ້ອງເອີຍ. ຫາກໍຂຶ້ນມາແຕ່ໜ້າໄຮ່ໜ້ານາພີ່ນ້ອງເອີຍ. ໂອ້ ປາດໂທ້ ຫົວທິວ ສາຍຈວດ ເອົາ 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 ຈວດຂະໜາດແທ້ດຽວນີ້. ພົບພໍ້ກັນກັບຊ່ອງນ້ອງມິນິຄືເກົ່າຄືເດີມແລ້ວເນາະ. ຍາມທ່ຽງໆ ເປີດມາຢູ່ຖຽງປາດຳພີ່ນ້ອງເອີຍ. ຈວດຈາດ ຈວດຈາດ ເອົາ ງົວ ເບິ່ງພີ່ນ້ອງເອີຍ ເພິ່ນເບິ່ງ ເພິ່ນເຮັດແນວຢູ່ແນວກິນໃຫ້ຄົນງານເພິ່ນຊະກ່ອນ. ທຸກຄົນກໍເກັ່ງເຕີບເດ້ ມື້ນີ້ສາມໄຮ່ຫາ ມີແຕ່ໄຮ່ຍາວໆ ແມ່ນບໍ່ປ້າເອີຍ? ປ້າ ເມນູຫຍັງເດ້ ປ້າແທັກທາງນີ້ ທຳເມນູອະໄລຫຼື? ກ້ອຍ ສະບາຍດີ ປາ ສະບາຍດີ ສະບາຍດີພີ່ນ້ອງ ກ້ອຍປາ ໂດຍ ກ້ອຍປາ ແມ່ນ ປາໃນໜອງຫຼືປານິນ? ປານິນ 8 ໂລ. ປາດໂທ້ ຕຽມຜັກໃຫ້ຄົນງານ 8 ກິໂລພີ່ນ້ອງເອີຍ ເຮັດກິນໄວ້ຖ້າ ຄົນ 10 ປາຍຄົນ 20 ປາຍທັງເຈົ້າຂອງ ໂອ້ຍ 20 ປາຍທັງເຈົ້າຂອງ ເນາະ ທັງເຈົ້າຂອງ 20 ປາຍ ຫາກິນນຳລຸງເຈົ້າເດີ ລຸງເຈົ້າ ແມ່ນແລ້ວປະ ອັນຫຍັງເກາະ ປາແຈ່ວ ທ້ອງມັນ ໂອ້ ຈ້ຳຈຸໜັງພຸ້ນທ້ອງ ໂດຍ ໝູເຮົາຊິບໍ່ຫິວບໍ່ປະ? ໝູເຮົາຊິບໍ່ຫິວບໍ່ວະ? ຜູ້ເຈົ້າອີ່ມ ໝູຫິວເດ້ນີ້. ເກືອເຊົ້າທ່ຽງແລງບໍ່? ແມ່ນ ປະ ມັນໄດ້ລູກນ້ອຍ ເຮົາຕ້ອງໄດ້ເກືອຕອນທ່ຽງນຳ. ເວລາເຮັດຄືໝູຖ້າເຮັດຄືເຫັນກຳໄລແຕ່ວ່າເນາະ. ຄັນໄລ່ເຮັດຄອກນະບໍ່ທັນເຫັນດອກ. ອໍ ແຕ່ວ່າອັນນັ້ນລະເຫັນແລ້ວເນາະ. ເອີ ແຕ່ວ່າອັນ ຊຸມເຮົາຫັກເອົາແຕ່ທຶນຊື້ໝູຊື້ຫົວອາຫານນະ ເອີ ມັນກະເຫັນຢູ່ກຳໄລນະ ຄອກເນາະ. ເອີ ແຕ່ວ່າທຶນເຮັດຄອກຫັ້ນແຫຼະແສນປາຍ ບໍ່ທັນເຫັນງ່າຍດອກ. ເດີອອນເອີຍ ໃຫ້ພໍ່ມິນິກິນກ່ອນນະ. ປ້າກໍຢາກລ້ຽງຢູ່ໄດ໋ ຟັງເບິ່ງ. ວິດໜີ້ວິດສິນຊະກ່ອນ. ຫັກ ຍັງໝູ 14 ໂຕ ຍັງວ່າຄັນຂາຍອອກເບິດນີ້ ກໍຄືຊິເຫັນກຳໄລຫັ້ນນະ. ຊີວິດໄປເອົາໃໝ່ແລ້ວ ຫ້ອງຫຍ້າມາຈ້າງດຳນາອີກແຫຼະ. ຄັນຊີວິດໄປເອົາໃໝ່ແຫຼະ. ໂພດ ປາໂທ້ ໄປເອົາມາຈ້າງດຳນາອີກແລ້ວບໍ? ແມ່ນຫັ້ນແຫຼ້ວ. ອັນ ໄປເອົາມາຈ້າງດຳ ໄປເອົາມາ ອັນ ໄປຂໍເມຍ ອັນ ລູກຊາຍ ໄປເອົາມາຈ້າງດຳນາອີກແລ້ວ. ຖົມຊິເບິດ ຖອຍມາເອົາມາອີກແລ້ວບໍ? ບໍ່ແລ້ວງ່າຍ ບໍ່ເບິດງ່າຍແລ້ວພີ່ນ້ອງເອີຍນີ້. ທີມງານເພິ່ນກຳລັງຫຼັ່ງຂຶ້ນມາພີ່ນ້ອງເອີຍ ທາງນັ້ນ. ໂອ້ ທີມງານຈິ້ວ ລູກຫຼານມານຳພີ່ນ້ອງເອີຍ. ຈົນດອນຄືນເພິ່ນລົບຕຶງລົງພີ້. ສະບາຍດີລຸງ. ບໍ່ແມ່ນຂອງເພື່ອນແລ້ວບໍ? ມີຂອງຊຸມເຮົາ. ຖ້າມີຂອງຊຸມເຮົາ ມີຂອງຊຸມເຂົາເຈົ້າອີກໄດ໋. ເອີ ໂຫ ນັ່ງທ້ອງ ນັ່ງພື້ນທ້ອງເນາະປ້າເນາະລຸງເນາະ. ນີ້ພີ່ນ້ອງ ກິນໃຫ້ ເຮັດກິນໃຫ້ເປະ ເຈ້ດຳ ເມນູ ລົງດຳມື້ນີ້. ໂດຍ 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 ບໍ່ໄດ້ລົງດຳ ຊອຍເພິ່ນ ດຳ ຂາຍໝົດແລ້ວ. ໂອ້ຍ ຕັກ ຕັກ ເປັນພໍ່ຄົວໃຫ້ນີ້ກໍດີແລ້ວ. ເອີ ເອົາລົງພຸ້ນບໍ່ນີ້? ມີຜູ້ເຮັດໃຫ້ແນວຢູ່ແນວກິນນີ້ກໍ ໂອ້ຍ ສາທຸແຫຼະ. ອໍ ຊ່ອຍກັນແລ້ວຊິເປັນໄດ. ເຈ້ດຳເຮັດຜູ້ດຽວກໍໄດ້ຢູ່ ແຕ່ວ່າເພິ່ນຊິແລ້ວ ບໍ່ແລ້ວງ່າຍໃດ. ປາ 8 ໂລ. ເອີ ປາ 8 ໂລນະ ບໍ່ແມ່ນປາແປດໂຕໃດ. ຄັນແປດໂຕສ່ຳປາຕະພຽນສ່ຳສາມສີ່ນິ້ວນີ້ແມ່ນຢູ່. ເອົາຫຼານ ອໍ ເອົາໄກ່ນ້ອຍ. ເອີ ກັບບໍ່ໄດ້ວຽກ ບໍ່ໄດ້ວຽກໄປແນວໜຶ່ງ. ເອີ ດີແລ້ວ. ກ້ອຍຫັກແບບເພາະສູດພໍດີແທັກ ຕ້ອງມີແຈ່ວຄຸຍພີ່ນ້ອງເອີຍເດ້ນີ້. ຈ້ຳ ທັງຈ້ຳທັງກ້ອຍ ຈ້ຳທັງກ້ອຍ ດຽວກັນ. ຢ່າພາວເຂົ້າມາໃກ້ ໃຜມັກຄຸຍແຈ່ວກໍເອົາຄຸຍໂລດເພິ່ນວ່າເນາະ. ທີມງານ 16 ລວມທັງເຈົ້າຂອງນະ ພໍດີ 20 ເຈົ້າ ພີ່ນ້ອງເອີຍ ເປັນຕາແຊບ ເປັນຕາແຊບ. ຢູ່ກິນນຳກັນໄດ໋. ໂດຍ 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 ໂດຍ. ຫົວໜ້າເພິ່ນກາຍຂຶ້ນແລ້ວເນາະ. ກາຍແລ້ວ. ມາສ່ຽວບໍ່ ສ່ຽວມາບໍ່? ສ່ຽວລົງໃສ່ວະ ນັ້ນນີ້ບໍ່ ກິນນັ້ນນີ້. ປູສາດນັ້ນແຫຼະ 16 ຄົນນະ. ຕຽງກໍມີ ປູສາດນຳ. ຕຽງກໍມີ ເອີ ກິນຢູ່ຕຽງແດ່ ປູສາດນຳ ກິນຢູ່ເທິງນຳ. 16 ຄົນໃດ໋ ມັນບໍ່ໝົດ. ເອົາໄວ້ນີ້ຊະກ່ອນ ກອງໄວ້ນີ້ຊະກ່ອນ ດຽວເຂົາມາ. ບໍ່ ຂ້ອຍຊິຈັດໃຫ້. ພຸ້ນ ພໍ່ຄົວພີ່ນ້ອງເອີຍ. ເອົາ ນ້ຳຕົ້ມຫຍັງກູແມ່. ໂອ້ຍ ໄດ້ຈັກໄຮ່? ອັນນີ້ຂອງໃຜ? ສົມຫານະ ສາມໄຮ່ພໍດີແລ້ວ ທົ່ງໃຕ້ນະ. ຂອງດຳທີ ດຳທີຄັກກະລີ. ເຮົາບໍ່ໄດ້ທີເດ້ເຮົານະ ເຮົາບໍ່ໄດ້ດຳທີເດ້ເຮົານະ. ຈຸ່ມລະສອງຖ້ວຍເດີເຮີ້ຍ ເຮີ້ຍ ອັນນີ້ຈຸ່ມລະສອງຖ້ວຍ. ຊຸມປ້າຊຸມອັນນັ້ນແລ້ວ ຊຸມເພິ່ນດຳທີ ເຮົາບໍ່ໄດ້ທີໃດ. ເຮົາເຄີຍດຳຫ້າງເດ້. ເຈົ້ານະດຳຈັກໄຮ່ເດນະ? ໜ້າ 20 ປາຍໄຮ່ນີ້ແລ້ວລຸງເອີຍ. ຫາກຕູຫວ່ານໄປຫາຫວ່ານເບິດ. ບໍ່ໄດ້ຫວ່ານ ດຳ ມັນກໍໄຮ່ໃຫຍ່ບໍ່ຈັກ. ບໍ່ ຊ່ຳເກົ່າຫັ້ນແຫຼະ. ເຂົ້າປີແລ້ວນີ້ໄດ້ 90 ປາຍສອບ. ນະ ປີກ່ອນນະໄດ້ 50 ປາຍ ແລ້ວປີແລ້ວນີ້ເຮັດຕື່ມເດ້ ມັນໄດ້ເລີຍຫຼາຍກວ່າເກົ່າ. ມັນກໍຊ່ຳໜ້າຊາຍຂ້ອຍພຸ້ນແລ້ວ. ບໍ່ຊ່ຳດອກ. ຂອງຂ້ອຍກໍໄດ້ 90 ກວ່າ. ແມ່ນບໍ່? ລວມທັງເຂົ້າປູກນະ ພໍດີ 100 103 ສອບ. ບໍ່ຊ່ຳຂອງເຈົ້າແລ້ວລຸງເອີຍ ແຕ່ວ່າມັນຫາກຊິງາມແດ່ເດ້ ເຮົາຜູກງົວໃສ່ ມັນກໍເລີຍແບບວ່າ ທີມງານນັ້ນ. ມາລະ ມາເອົາບ່ວງລູກ. ສີ່ຄົນ ອ້າຍມາສີ່ຄົນໂພດ ຕາໄຄ ຕາແສງ. ພື້ນທ້ອງ ບໍ່ໃຫ້ໃຜກິນນະ ພື້ນທ້ອງ. ຈອງເລີຍ. ແນ່ນອນ ແນ່ນອນພີ່ນ້ອງເອີຍ. ເອົາຕົ້ມມາ. ໂອ້ ມີຕົ້ມນີ້ໄດ໋ພີ່ນ້ອງເອີຍ ມີກ້ອຍ ກ້ອຍປາ ໂອ້ ເປັນຕາແຊບອີ່ຫຼີພີ່ນ້ອງເອີຍ. ອັນນີ້ເຮີ້ຍ ບໍ່ໄດ້ ກ້ອຍຂົມ ຊາວ ຈະຊິໄປໃສ່ສອງຖ້ວຍ ສອງຖ້ວຍ. ແຊບຈວດຈາດ ມາເດີບ່າວມາ. ສະບາຍດີພີ່ນ້ອງ. ມາບຸກເພິ່ນກ່ອນແລ້ວນີ້ ຍັງວ່າເພິ່ນກຳລັງຈັດແຈງພາເຂົ້າພານ້ຳຢູ່ນີ້. ກ້ອຍປາ ກ້ອຍປານິນ ກ້ອຍປານິນ 8 ໂລ. ແຕ່ວ່າຄັນອັນເຮົາມາເອົາອອກ ມັນກໍບໍ່ຮອດນະ ແປດ. ແມ່ນແຫຼະ. ກະດູກມັນກໍຕົ້ມ ລູກກິນນຳກັນເດີ. ເວົ້າງ່າຍໆ ເນື້ອມັນນີ້ເຫຼືອປະມານ 4 ໂລເນາະ. ໂອ້ ແນວແຊບ ແນວແຊບ. ຂຶ້ນ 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 ຂຶ້ນ. ກິນໃນເຮືອນບໍ່ນີ້? ກິນຢູ່ລຸ່ມແດ່ເພິ່ນວ່າ. ລຸ່ມນຳ ຢູ່ລຸ່ມແດ່ ຢູ່ເທິງນຳ. ແມ່ມຶງຫຼາຍໃສ່ແນວໝ່ອງລະຊອງລະຊອງ ບໍ່ພໍເລີຍ. ມັນຊິພໍພຸ້ນໝ່ອງລະຊອງ. ໃຜເປັນຄົນກ້ອຍ? ຄ່າ ຂົ້ວເຮີ້ຍ ອີແມ່. ຄ່າແນວກິນນີ້ກໍເປັນພັນແລ້ວເນາະປ້າເນາະ. ຜັກກໍຜັກແບບ ປາກໍໂລລະ 100 8 ໂລກໍ 800. ຜັກໜໍ່ ນູ່ນນີ້ນັ້ນ ນຳອາເລາະອາລົມພັນປາຍນະ. ພັນກວ່າ. ປ້າຜູ້ 20 ປາຍຄົນ ມື້ນະມັນບໍ່ເບິດສອງສາມພັນ ບໍ່ວ່າຄ່າແນວກິນນະ. ກວ່າຄົນ. ບໍ່ເບິດ. ຄົນງານນະ 32 ປາດ ແຕ່ວ່າດຳນະ 28. ຂາດຜູ້ໄທ ບັກວິນ ອີຕົວຫຼາຍເດ້ ແຕ່ວ່າເປັນ 32 ທັງບັກວິນ ທີມແມ່ຄົວ ແຕ່ຄົນດຳນະ 28 ຄົນ. ໂອ້ 30 ປາຍ. ເພື່ອເຕົ້າອີກ. ເອົາໄປລູກ ແນວນີ້ເນາະ ກິນລະດັບ 3000 ເນາະປ້າເນາະ ມື້ນະຂອງເຈົ້ານະ. ໂອ້ຍ ກໍຂອບຄຸນຜູ້ໃຫຍ່ໃຈດີຫັ້ນ. ໂດຍເນາະ ທີ່ຊ່ອຍແນວຢູ່ແນວກິນ ຂອບຄຸນເນາະ ຄ່າຖອນກ້າ. ໂດຍ. ຄ່າດຳນະ ເຮົາເມືອເອົາເງິນນຳຍ່າ ມາຈ້າງ. ໂດຍ. ຄ່າຖອນກ້າກໍຜູ້ໃຫຍ່ໃຈດີເພິ່ນຊ່ອຍ. ໂດຍ ໂດຍ ໂດຍ. ເຄີຍກາງ. ໂດຍ. ບັດປ້າຊິບໍ່ມີຜູ້ໃຫຍ່ໃຈດີຕິ. ຂາຍເຂົ້າ. ຂາຍເຂົ້າຊິບໍ່ພໍເຮົາຈ້າງຜູ້ໃດນີ້ນະ. ຫວ່ານແຕ່ຄ່າກ້າກໍເບິດໄປ 1500 ແລ້ວ. ພຸ້ນ. ເອົາ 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 ເອົາເບິ່ງ. ຄັກເລີຍ. ເອົາ ແນວໃດລະປ້າເອີຍ? ລໍ ຢ່າໂປ່ງຂາຕຽງນະໄປລູກ. ບໍ່ ມັນເອົາລົງມາຕຽງ ພີ່ເອົາລົງມາຕຽງ. ໝົດຫຼາຍ ໝົດຫຼາຍ. ໝົດຫຼາຍອີ່ຫຼອຍວ່າ. ໝົດຫຼາຍເນາະ ປະດຳ. ຢູ່ລຸ່ມກໍດີແລ້ວ ມັນຍັງບໍ່ຮ້ອນເນາະ. ຢູ່ລຸ່ມກໍດີຄືກັນ ມັນບໍ່ຮ້ອນ. ລຸງຫາມຕຽງມາຊົນກັນນີ້ ເນາະ. ໄດ້ລຸງຫາມບໍ່? ຫາມເອົາໄປຊົນກັນ. ເບິ່ງ ເບິ່ງ ຫາມໃສ່ ບໍ່ໜັກປານໃດດອກອັນນີ້. ນີ້ ກໍໄດ້ຍາວໄປອີກແລ້ວເນາະ. ນີ້ ເບິ່ງເດີລຸງ ດັນເຂົ້າມາ ໄອ້ດີ ນີ້. ສວຍເພິ່ນເຮັດຫຍັງ? ນີ້ກໍໄດ້ຝັ່ງລະສີ່ແລ້ວນີ້ ແປດແລ້ວ ຢູ່ນີ້ກໍໄດ້ຝັ່ງຕຽງອີກບາດນີ້ ເປັນ 10 ແລ້ວ ຢູ່ນີ້ກໍໄດ້. ຢູ່ນີ້ນະເປັນ 10 ແລ້ວ. ຢູ່ເທິງອີກ 10 ພໍດີ 20 20 ປາຍ ໄດ້ຢູ່ ໄດ້ຢູ່ ບໍ່ປູກໍໄດ້. ໃຜຢາກກິນຢູ່ເດີ່ນກໍໄດ້ ເພິ່ນວ່າ ສາທຸ. ເດີນບໍ່ໄດ້ ໄກ່ ຢ້ານໄກ່ວົນໝາວົນເນາະ. ກິນກະແຊບເນາະ. ກິນໃນຕຽງ ໃນຖຽງກິນເນາະ. ນີ້ ນີ້ ແມ່ນຫຍັງ? ສຽງໄຂ່ເຮັດແລ້ວ. ຕົ້ມໄກ່ຜູ້ໃຫຍ່ ຕົ້ມເປັດຜູ້ຂຽວ. ຕົ້ມເປັດ ສຸກແລ້ວ. ຍັງແລ້ວ ບໍ່ທັນໄດ້ຕົ້ມ. ຍັງແຕ່ໃສ່ແປ້ງນົວປາແດກ. ຫາກຕົ້ມແລ້ວແຫຼະ. ຍັງບໍ່ໄດ້ຕົ້ມ ກຳລັງຊິລວກ. ຂ້ອຍຫຍ້ຳໃສ່ກະປຸ້ນເນາະ. ໂອ້ ຄັກຄືກັນເນາະ. ກຳລັງຈັດແຈງຢູ່ພີ່ນ້ອງເອີຍ. ພໍຫົວຈົນລຸກຊັ້ນ. ຕ່ຳແຮງອີ່ຫຼີເນາະ. ໂອ້ຍ ຂ້ອຍມັນບໍ່ຢາກຂຶ້ນ ຂຶ້ນເທົ່າໃດເອົາບັດນັ້ນເນາະ. ໂອ້ ແສບຈິ້ວເລີຍ. ໂອ້ຍ ອີ່ຫຼີເດ້ລຸງເອີຍ ສະໝອງເຄື່ອນໝົດແລ້ວ. ສະໝອງເລີຍຖອຍຈົນ ຈົນຖອຍຕັ້ງຫຼັກ. ປາດໂທ້ ພີ່ນ້ອງເອີຍ. ທີມງານເຈ້ດຳມື້ນີ້ ກິນຈ້ຳປາ. ເອົາ ລົງມາລູກ ລົງມາ ລົງມາ ລົງມາ. ໂອ້ຍ ໂອ້ໂຫ ຕິບເຂົ້າກໍໄດ້ພີ່ນ້ອງເອີຍ ແຊບຂະໜາດ. ມາ ມາ ຕິບເຂົ້າໂຕນັ້ນ ເອົາກ່ອນ ເອົາ ກິນເຂົ້າ. ເອີ ຂຶ້ນມາຕິບເຂົ້າ. ພໍມຶງໃສ່ຕິບເຂົ້າຫັ້ນນະ. ຂົ້ວປາພີ່ນ້ອງ ແຊບໆເນາະລຸງເນາະ. ຂົ້ວກ້ອຍ ແມ່ນແຫຼະ ຫາກເວົ້າເລື່ອງແຊບນີ້ສູ້ດິບບໍ່ໄດ້ດອກ. ໂອ້ຍ ນີ້ ຕົວນັ້ນແຫຼະມັນແຊບ ຕົວນັ້ນແຫຼະ ສຸດເລີຍເນາະ. ໂອ້ໂຫ ນັ້ນ ໄດ້ສຸກ ມື້ລະ 200 200. ຊ່ວງນີ້ມັນບໍ່ມີງານເນາະລຸງເນາະ. ຊ່ວງນີ້ແຫຼະ ຊ່ວງໄດ້ເງິນ 10 ມື້ 320 ໄດ້ວານນີ້. ໂອ້ ລະວັງ ລະວັງ ແມ່ນຫຍັງລະ ມັນໄຫຼເດ້ຮະ ມັນໄຫຼເດ້ຮະ. ໂອ້ ກໍຈ້າງວັນໜຶ່ງ 200,000. ອັນຕະລາຍ ອັນຕະລາຍ. ນີ້ພີ່ນ້ອງເອີຍ ຈວດໆໂລດນີ້. ແກງໄກ່ກໍຍັງມີ. ເອີ ໂດຍ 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 ຍັງສາຍຂາດເລີຍ. ໂອ້ຍ ພີ່ນ້ອງເອີຍ ເອົ້າ ຄົນງານເພິ່ນກໍກຳລັງຂຶ້ນມາ ພີ່ນ້ອງເອີຍ. ນີ້ ສະບາຍດີ ສະບາຍດີ. ຂຶ້ນມາໂລດໄດ໋ແມ່ໃຫຍ່ເອີຍ. ຖົ່ວຢູ່ທີ່ຫຼາຍໆນີ້ ເຮົາຄືບໍ່ໃຫ້ຂ້າງ ເຂົາໄປກິນ ເອີ ຂຶ້ນມາໂລດ ຂຶ້ນມາໂລດ. ເອີ ຂາຕັ້ງກໍບັງ. ໂອເຄ ພີ່ນ້ອງເນາະ ເອົາໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງ ປ້ອງປາຍສູ່ຜູ້ສູ່ຄົນ. ຂອບຄຸນທຸກກຳລັງໃຈ ຂອບຄຸນທຸກຄອມເມັນພີ່ນ້ອງເນາະ. ໄວ້ຄລິບໜ້າ ສຳລັບຄລິບນີ້ ສະບາຍດີ.